ໂອ້ ຫັກບໍ່ອາຈານ? ຫັກຮຽບຮ້ອຍແລ້ວ. ໂອ້ ປາດໂທ້ເນາະ ເສຍຫາຍເລີຍເນາະ. ບໍ່ເປັນຫຍັງ ເອົາມືຄືນລາວ. ຫັກແຕກເລີຍນີ້ເນາະ. ໂອ້ໂທ້ ສີນີ້ລະວ່ານ້ອງປັອບ? ແມ່ນ ເນາະ. ມັນອອກສີຄ້ຳໆ. ເຮີ້ຍ ຄືຕຳໂລດກິນນີ້ຮຽບຮ້ອຍອີກແລ້ວບໍ່? ສີເບິ່ງຢູ່ ໄໝ້ຢູ່ບໍ່? ຄືຢູ່ບໍ່? ນະ ພີ່ນ້ອງເນາະ ກໍຖືວ່າອີກເປັນມື້ທີສາມແລ້ວເນາະ ສຳລັບທາງບ້ານຂອງທາງນ້ອງປັອບ ທີ່ຊ່າງໄດ້ມາດຳເນີນການປຸກສ້າງ. ມື້ນີ້ກໍວັນອາທິດແລ້ວພີ່ນ້ອງເອີຍເນາະ. ຖືວ່າຂຶ້ນຫຼັ້ງ ຂຶ້ນສີຍົວເນາະ ໜ້າຈະເດີນຂ້າວ ແລ້ວກະມື້ນີ້ຢ້ານມື້ອື່ນພີ່ນ້ອງເນາະ ຖ້າວ່າຂຶ້ນຫຼັງຄາກະ ມື້ນີ້ຢ້ານເດີນຂ້າວ ແລ້ວກະຊິຄ່ອຍລຽງໆເອົາແປ້ນລົມ ໄມ້ອັດໃສ່ເນາະພີ່ນ້ອງເນາະ. ໂອ້ ເອົາ ກໍຖືວ່າໄວ ໂຈດຈາດຢູ່ເນາະພີ່ນ້ອງເນາະ ສຳລັບທາງທີມງານຊ່າງເນາະ ເພາະວ່າເຮືອນນີ້ກໍຂະໜາດໃຫຍ່ເນາະພີ່ນ້ອງເນາະ. ມື້ນີ້ກໍຖືວ່າມາ ໜ້າຈະຄົບນຳກັນສີ່ຄົນມື້ນີ້ພີ່ນ້ອງເນາະ ເພາະວ່າທາງເມື່ອວານນີ້ທາງບ່າວຕະໂລນີ້ກໍໄປຮັບທາງນ້ອງຊາຍລາວເນາະພີ່ນ້ອງເນາະ ກັບຄືນສູ່ພູມລຳເນົາ ໃນຮອບ 2 ປີປາຍເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຕອນນີ້ທາງພໍ່ນ້ອງເປວກຳລັງລໍໄມ້ຝາເຊີຣາເນາະ ກຳລັງເດີນທາງມາພີ່ນ້ອງເນາະ. ໄມ້ຝາເຊີຣານີ້ບໍ່ຊຽງໄດ້ສັ່ງ 160 ແຜ່ນເນາະ. ແຜ່ນໜຶ່ງນີ້ກະແຜ່ນລະແສນກີບເນາະພີ່ນ້ອງເນາະ. ແຜ່ນລະແສນກີບ. ເພິ່ນມາແຕ່ໄກເລີຍພີ່ນ້ອງ ມາແຕ່ເຊໂປນພຸ້ນເນາະ. ແຕ່ວ່າຢູ່ແຖວບ້ານດົງເຮົາມັນນີ້ ລາຄາບັດຢາກແພງແດ່ຈັກໜ້ອຍນະພີ່ນ້ອງເອີຍເນາະ. ຢາກແພງແດ່ຈັກໜ້ອຍ ກໍເລີຍສັ່ງອັນນ່າ ເຈົ້າເກົ່າເຈົ້າເດີມທີ່ທາງອາຈານລາວເຄີຍສັ່ງ ແລ້ວກໍເຈົ້າຮັບຮູ້ນຳກັນ ກໍເລີຍໃຫ້ທາງອາຈານລາວໂທໃຫ້ ແລ້ວກໍມື້ນີ້ກໍມາສົ່ງ. ໂທແຕ່ມື້ວານນີ້ແຫຼະພີ່ນ້ອງເນາະ ໂທສັ່ງແຕ່ມື້ວານນີ້ເນາະ. 16 ລ້ານກໍເທົ່າໃດພີ່ນ້ອງເອີຍເນາະ ເບິ່ງກ່ອນ. ປະມານເງິນບາດເຮົາເນາະ ຫຼືວ່າເງິນໄທກໍປະມານເກືອບ 24,000 ບາດນີ້ແຫຼະພີ່ນ້ອງເນາະ. ໄລ່ຕາມເຣດຕາມປະມານແບບ 680 ຄ່າວໆປະມານນີ້ແຫຼະພີ່ນ້ອງເນາະ. ເກືອບ 24,000 ເນາະ. ໄປເບິ່ງນຳກັນກ່ອນບັດນີ້ລອບໆ. ນີ້ມຸມຂ້າງຕາເວັນອອກພີ່ນ້ອງເນາະ ມຸມຂ້າງຕາເວັນອອກ. ໄອ້ພຸ້ນກໍຈະເປັນມຸມຂ້າງຕາເວັນຕົກ. ເອົາ ເລາະເບິ່ງລອບໆນຳກັນກ່ອນເນາະ. ລະຫວ່າງໄມ້ຝາເຊີຣາກຳລັງເດີນທາງມາ. ໂອ້ ປັບໜ້າດິນ ວ່າຊຽນເສົາ ຄຽງຕີນເສົາຮຽບຮ້ອຍແລ້ວນີ້ເນາະ. ໂອ້ ເຈົ້າຂອງເຮືອນນີ້ເນາະ ຢູ່ບໍ່ເປັນເນາະ. ໂອ້ ດີໆໆ ແບບນີ້ເນາະ. ໂດຍໆ ສະບາຍດີເດີ ທາງ FC ປ້າລຸງ ໂດຍໆ ເອົາເນາະ ສະບາຍດີ. 8 ໂມງປາຍເນາະ ເປັນວັນອາທິດ ຖືວ່າມື້ນີ້ກໍເປັນອີກມື້ໜຶ່ງນະ ທີ່ວ່າຕ້ອງມີລວມເນາະ ໂດຍ ຢູ່ໃນບ້ານນີ້ເນາະ. ແມ່ນ ນີ້ເຂົາເຈົ້າກຳລັງເປີດເພງຢູ່ພີ່ນ້ອງເນາະ. ໂດຍ ຕອນນີ້ເຮົາກຳລັງ ອັນນີ້ເນາະ ເຂົາເຈົ້າຊິມາສົ່ງໄມ້ຝາເຊີຣາ. ໂດຍ ມີແຕ່ວ່າເຮົາ ອັນນ່າ ກະກຽມສະຖານທີ່ໝ່ອງຮັບຮອງ. ໂດຍ ເອົາໄມ້ມາລຳລຽງຫັ້ນແຫຼະເນາະ. ໂດຍ ຊິເອົາໄວ້ບ່ອນໃດອະ? ບໍ່ ເອົານີ້ໄວ້ໃຕ້ຕາງນີ້ກໍໄດ້ ເວລາຊ່າງເພິ່ນຈັ່ງເອົາຂຶ້ນນີ້. ເອົາໄວ້ບ່ອນນີ້ບໍ່? ເອີ ຖາມທາງອັນພໍ່ຊ່າງກໍໄດ້ ເອີ້ນລາວເບິ່ງຢູ່ ໃຫ້ເພິ່ນຖາມລາວເບິ່ງຢູ່. ພໍ່ຊ່າງ. ພໍ່ຊ່າງເອີຍ ຊິເອົາໄວ້ບ່ອນໃດແຜ່ນໄມ້ສາລານະ? ບ່ອນນັ້ນແຫຼະ. ບ່ອນນີ້ບໍ່? ລຽງໝ່ອງໂລ່ງນີ້ບໍ່? ໄມ້ເສັ້ນໄມ້ໜານະຊິມາຕາກໄວ້. ຫັ້ນເດ້ ມາແລ້ວ ຢ້ານແມ່ນຄັນນີ້ແຫຼະພີ່ນ້ອງເອີຍ. ເອົາໄມ້ ເອົາໄມ້ເປັນຫຼ່ຽມກໍໄດ້ເນາະ. ໄມ້ ເອົາຕົວນັ້ນແຫຼະ ຕົວນັ້ນແຫຼະ. ເອົາໄມ້ເປັນຫຼ່ຽມ. ເອົາມາລຽງຕາມອັນນ່າ ອັນນີ້ໄດ້ກໍໄດ້ເນາະ. ເອົາມາຈັກສາມໂຕເນາະ. ຊ່ອຍກັນ ເຮົາມີອີກຢູ່ບໍ່? ສາມໂຕ. ບໍ່ບິດບໍ່? ພໍມານີ້ກໍໄດ້ນີ້. ເອົາມາແລ້ວເນາະ. ຄືບໍ່ຖອຍຫຼັງມາ? ຖ້າລາວຖອຍຫຼັງມາໄປຫຍັງ ມັນຈະງ່າຍ. ຖອຍຕິດລົດເຈົ້າຂັບມາພີ້. ເອົາເບິ່ງເດີ ເດີ ດຽວຂ້ອຍຊິຂະຫຍັບລົດໃຫ້ເດີ. ອັນນ່າ ຊັ້ນກໍເອົາລົງມາພີ້ກໍໄດ້ເດີ ເພາະວ່າຊິເອົາລົງໝ່ອງນີ້ນະ. ດຽວຊິຖອຍລົດໄປພຸ້ນເດີ. ເອົາ ແປັບໜຶ່ງພີ່ນ້ອງເອີຍເນາະ ຂະຫຍັບລົດໃຫ້ທາງອັນນ່າເພິ່ນກ່ອນ. ເອົາ ຄືບໍ່ຖອຍມາພີ້? ຈັ່ງໃດຊິໄດ້ໂຈມຂ້າມເດ້ຫະ. ແມ່ນ. ນີ້ເຂົາມາລັອກນີ້ ມັນຈັ່ງງ່າຍຊຸມເຈົ້າ. ຂະຫຍັບລົດໃຫ້ແລ້ວ ບັດຍັງຊິເອົາມາໝ່ອງເກົ່າຢູ່. ລ່ວງລົງກີ້ນີ້ນະ ຂາດສອງຕັບພຸ້ນ. ຫຶ? ຂາດສອງຕັບ ມັນຫັກເດ້. ມັນຂຶ້ນຫຍັງ ເສື້ອມັນຂາດ. ໂອ້ ຢ້ານແລ້ວແຕ່ເພິ່ນແລ້ວນະ. ເຮົາກໍບໍ່ເອົາແລ້ວ ຕ້ອງຫັກບໍ່? ໃຫ້ເພິ່ນນັ້ນນະ ເອົາເມືອຄືນ. ເອົາເມືອຄືນແລ້ວ ເອົາມາປ່ຽນແລ້ວ. ໄດ້ແຕ່ 150 ໃຫ້ລາວຫັກອອກ. ຫັກອອກແລ້ວ ໄປດິ ເພິ່ນວາງສູງບໍ່ເນາະ ຫຼືວ່າເຊືອກມັນຂາດບໍ່? ເຊືອກມັນຂາດ ເຊືອກອັນນີ້. ໂອ້ ເພິ່ນຂຶ້ນຕົກຂອງນີ້ຫວາ. ເທົ່າກັບໂຕນີ້ນີ້ຊິໄດ້ຢູ່ 150 ບໍ່? ແມ່ນໆ. ຕາມນັ້ນລະຊະເນາະ. ໄປ ມາເບິ່ງກ່ອນ. ໂອ້ ຫັກບໍ່ຈານ? ໂອ້ ປາດໂທ້ເນາະ ເສຍຫາຍເລີຍເນາະ. ບໍ່ເປັນຫຍັງ ເອົາເມືອຄືນລາວ. ເອົາ 150 ຫັ້ນແຫຼະ. ບັດບໍ່ແລ້ວກະ ອັນນ່າ ທາງເທື່ອບ່າວບຸນສັ່ງໄມ້ອັນນັ້ນແລ້ວ ຈັ່ງເອົາມາມື້ອື່ນກໍໄດ້ຈ້ະ. ແມ່ນໆ. ອັນນ່າ ຫຼັງຄາເດ້. ລາວຊິສ້າງຫຼັງຄາຢູ່ໃສ? ຢູ່ບ້ານດົງບໍ່? ຈັ່ງວ່າເລີຍນີ້. ນັ້ນແຫຼະ ກໍເອົາຢູ່ໃກ້ໆຫັ້ນແຫຼະ ເຮັດໄດ້ຊະ. ສະບາຍດີເດີພີ່ນ້ອງເດີ ເນາະ ມັນຢູ່ໃກ້ ເອົາຢູ່ໃກ້ຫັ້ນແຫຼະ. ກໍຊັ້ນກໍເອົາແຕ່ 150 ເບິ່ງກ່ອນເນາະ. ຄັນວ່າມັນບໍ່ພໍຈັ່ງໃດກໍຈັ່ງວ່າກັນ. ແມ່ນໆ ໃຫ້ຊ່າງເພິ່ນເຮັດໄປກ່ອນ. ມາ ບາດນີ້ພີ່ນ້ອງເອີຍເນາະ ໄດ້ເວລາພາກັນ. ອ້າຍ ໄດ້ແລ້ວບໍ່ສ່ຳນີ້ ຫຼືວ່າໃສ່ອີກ? ໄດ້ຢູ່ດອກ. ໄດ້ບໍ່? ໄດ້ຢູ່ດອກ ໃຫ້ເຂົາເຈົ້າລຽງກັນໄປ ວ່າແຕ່ຢ່າໃຫ້ເດັກນ້ອຍມາຫຼິ້ນເທົ່ານັ້ນ. ໂດຍ. ເບິ່ງໄດ້ ດູແລເອົາເອງໄດ້. ໂດຍ. ໃຊ້ອັນ ມາເຮັດຫຍັງຊັ້ນ? ຄຸຍກັບ ລົມກັບຫົວໜ້າເພິ່ນຢູ່. ຫັກເງິນເດືອນລາວອີກແລ້ວເນາະ. ມື້ນີ້ ໂອ້ ຮ້ອນໆ ພີ່ນ້ອງເອີຍ. ຮຽບຮ້ອຍແລ້ວບໍ່ຫຼັງຄານີ້ ຫຼືວ່າຍັງ? ຍັງ ກຳລັງ ກຳລັງເນາະ ຄັນຊິວ່າກໍຖືວ່າ ໂອ້ ຮ້ອນຂະໜາດເນາະ. ຢູ່ ວ່າແລ້ວຕາກແດດພີ່ນ້ອງເນາະ ຕາກແດດຮ້ອນແຮງ ປູແປ້ນຢູ່ເນາະ. ເຮົາເທິງນີ້ກໍຊິໄດ້ຂຶ້ນຫຼັງຄາກ່ອນຫັ້ນແຫຼະ ພໍໄດ້ຊົນໄດ້ເຊົາແດ່. ໂດຍ. ເພາະວ່າມັນຮ້ອນເດ້ພີ່ນ້ອງ ໃຊ້ໄຟຕັງນີ້ກໍເອົາບໍ່ຢູ່ເດ້. ແມ່ນ. ຖ້າໄດ້ມຸງຫຼັງຄາສະບາຍແລ້ວ. ຝົນຕົກເຮັດເກົ່າ ເຮັດໄດ້ຄືເກົ່າ. ມັນຈັ່ງບໍ່ ຟ້າຝົນຕົກເຮັດວຽກງານຈັ່ງໄດ້ເຮັດຫຼັງຄາກ່ອນ. ໄປແລ້ວຊິຕັດ. ເນາະ ເມື່ອວານນີ້ກໍ ຕັດ ຮຽບຮ້ອຍແລ້ວ ເຫັນຂຽງລາວກໍ ເຂົ້າໄວຟາຍ. ແລ້ວເຮົາຈະໂອນເງິນເຮົາເອງໃຫ້ເນາະ ສະບາຍ ແລ້ວເອົາໃສ່ລົດນີ້ມາເລີຍເນາະ ເອົາເລື່ອງ ໄປຊື້ຮ້ານຢູ່ຊາຍບ່ອນອ້າຍເຮືອນກໍຍັງເຫຼືອສອງກັບ. ແມ່ນ ເອົາເລີຍ ເຈົ້າຊິເອົາເລີຍ ເຈົ້າຊິຈ່າຍເງິນບໍ່? ໂອນ ໃຫ້ຫົວໜ້າໂອນເນາະ ເງິນສົດ ແບບໃດນະ? ບໍ່ໄດ້ຖືເງິນສົດ. ໂອ້ ນີ້ໄດ້ເນາະ ສະບາຍ ເອົາໂຕທີ່ອັນນີ້ລະລົງມາກ່ອນ ໂຕນີ້ລະລົງມາກ່ອນ ເຈົ້າເຄຍກັນເອງເລີຍນະ. ແມ່ນໆ ອ້າຍຫັກ ບໍ່ ອ້າຍຫັກເງິນອອກກໍໄດ້ ຊິເປັນຫຍັງ ອ້າຍຫັກອອກໂລດ. ເອົາ 150 ກ່ອນກໍໄດ້ 150 ກ່ອນ ໂຕນີ້ກໍເອົາຄືນກ່ອນກໍໄດ້ ບໍ່ເປັນຫຍັງດອກ ເພາະວ່າມັນ ລອບໜ້າລອບໃນຈັ່ງວ່າກັນອີກກໍໄດ້ ບໍ່ຍາກດອກ. ບໍ່ໄດ້ ບໍ່ໄດ້ ມັນອັນນັ້ນ ມັນບໍ່ງາມແຫຼະ. ຫັກຄັກດີຫຼໍ. ໝໍ້ບໍ່ ຫົວມັນບໍ່ ບໍ່ຊຽນ. ຫຶ? ໃສ່ອີກບໍ່ ຫຼືວ່າແນວໃດ? ຕົວນີ້ບໍ່? ໃສ່ອີກບໍ່? ໃສ່ໝໍ້ບໍ່? ຂອບຂ້າງ ຂອບຄືກັນລະ ໂດຍ ໃສ່ຂອບຂ້າງ ເອົາມາໃສ່ອີກຕົວໜຶ່ງ ອັນເນາະ ດຽວມັນເອັນ ມັນອ່ອນແຮງເນາະ. ອ່ອນໄດ້ໄມ້ພາສະຫຼາ ຕ່ຳລົງເສຍສອງຕັບເລີຍເນາະ. ເວລາຕົກ ໂອ້ ມັນຕົກຈາກທີ່ສູງແລ້ວມັນກໍແຕກຫັກເລີຍ. ຂະໜາດເຮົາຈັບກໍຍັງຫັກ ແບບຄັນເຮົາຍູ້ຈັ່ງຊີ້ ຄັນສອງຄົນບໍ່ລະວັງກໍຍັງຫັກ. ແມ່ນໆ ນີ້. ຮ້ອນໆ ພີ່ນ້ອງເນາະ ແດດແຮງແທ້. ຕັບແຜ່ນລະແສນເນາະ ກະເສຍສອງກັບພໍດີ ລ້ານໜຶ່ງພໍດີເລີຍເນາະ. ໂອ້ຍ ລາວຫັ້ນເຮັດງານຊີ້ແຫຼະພີ່ນ້ອງ ເຮັດງານນີ້ກໍບໍ່ແມ່ນວ່າຊິໄດ້ດີເປັນອັນນີ້ນີ້ ລາງເທື່ອເຮັດງານເພິ່ນຫັກນີ້ກໍເຮົາກໍຕ້ອງຈ່າຍເອງ ເພິ່ນກໍຫັກອີກ ແຕ່ວ່າໂຕທີ່ສູນເສຍນີ້ເຮົາກໍເອົາໄວ້ ແຕ່ວ່າຈັກຊິເອົາໄວ້ເຮັດຫຍັງຫັ້ນນະ ຊິວ່າ ມັນຫັກເປັນແບບຄືບເຄິ່ງເດ້ ກໍຊິອີກແນວໜຶ່ງພີ່ນ້ອງ ມັນເປັນຫັກແບບບໍ່ລົງຫຼາຍຊິ້ນສ່ວນຫັ້ນນະ ກໍເລີຍບໍ່ເອົາໄວ້. ບໍ່ແມ່ນ 57 ຊິເອົາໄວ້ ເອົາ 150 ແຜ່ນກ່ອນ. ເຈົ້າກໍເອົາພາສປອດໃຫ້ເຂົາແລ້ວ ເຮັດຊື່ຕາມພາສປອດແລ້ວກໍໃຫ້ເຂົາສົ່ງມາໃຫ້. ເອົາ 150 ແຜ່ນກ່ອນພີ່ນ້ອງ ພໍຈັ່ງໃດກໍຈັ່ງວ່າກັນ ເພາະວ່າຕອນນັ້ນນະມັນຫັກສອງຕັບເນາະ ຫັກແຕກເລີຍນີ້ເນາະ. ໂອ້ໂທ້ ສີນີ້ລະວ່ານ້ອງປັອບ? ແມ່ນ ເນາະ ມັນອອກສີຄ້ຳໆ ຄ້ຳເລືອດໝູເນາະ ຫຼືວ່າແດງຊ້ຳຫັ້ນແຫຼະພີ່ນ້ອງ ຊິເວົ້າກັນ ແດງເລືອດໝູ ເອົາງ່າຍໆຊະ ເນາະ ເອົ້າ ເນາະ ມັນ ຕົວໃດມັນຫັກກໍສົ່ງຄືນລາວ. ສົ່ງຄືນລະ ມັນບໍ່ໄດ້ນະ. ເຊືອກອັນນີ້ມັນບໍ່ໄດ້ມັນນີ້ ມັນຫຼຸດຈາກເຊືອກອັນນີ້ນະ. ໂອ້ ຕ່ຳ ຕົວຫັກອັນນີ້ເນາະ. ມັນ ນີ້. ອໍ ບໍ່ແມ່ນຕົວນີ້ບໍ່? ບໍ່ແມ່ນ ເຊືອກເພິ່ນຮິງມ້ຽນເດ້. ໄມ້ພາສະຫຼາມັນບໍ່ຄືອັນໄມ້ແປ້ນເດ້. ແມ່ນ ແປ້ນເຮົາເລື່ອຍຈາກຕົ້ນໄມ້ນະ. ຄັນວ່າ ໜັກກວ່າໄມ້ທຳມະຊາດ. ຄັນວ່າເວົ້າເຖິງນີ້ ຄັນຄືເຂົາເຮັດແບບທົນທານແຂງຄືໄມ້ນີ້ ຄົງຊິດີເນາະ. ແທ້. ຄັນເພີ່ມຂະໜາດຄວາມແຂງແກ່ງຂຶ້ນນະນະ. ກໍຍັງຊິລອຍເລີຍ ຄົນຍັງຊິນິຍົມ ຄົນຍັງຊິໃຊ້ຫຼາຍໆ. ເວລາມັນຄົນທຸບຄົນຫຍັງກະແບບບໍ່ແຕກບໍ່ຫຍັງເນາະ. ໂອ້ຍ ຄົນກໍຊິນິຍົມຫຼາຍ. ຄົນແຮງຊິບໍ່ໃຫ້ເວົ້າ ຄົນບໍ່ໃຊ້ເລີຍ ອັນພວກໄມ້ນີ້. ໄມ້ແຜ່ນນີ້ຕົກລາຄາເລີຍແຫຼະ. ໄມ້ແຜ່ນນີ້ລາຄານີ້ ເຈົ້າເລື່ອຍມາກໍມີຄົນຊື້ຢູ່ ແຕ່ກໍຊິບໍ່ ລາຄາກໍຊິບໍ່ແພງ. ອັນນີ້ມັນງາມຢູ່ ແຕ່ວ່າມັນອ່ອນເນາະ ມັນເສຍແຕ່ແບບຄວາມ ແມ່ນ ໂຕແຂງແຮງນີ້ແຫຼະ ມັນບໍ່ປານໃດ. ເສຍໂຕນີ້ແຫຼະ ຖ້າວ່າເພີ່ມແຂງແກ່ງຂຶ້ນມານີ້ຊິ ຄວາມ 100% ຄວາມທີ່ຄົນນິຍົມໃຊ້ນີ້ ຍັງຈາກ 10 ນີ້ຊິກາຍເປັນ 100 ແລ້ວນະ. ແມ່ນ ໄມ້ແປ້ນກໍຄືຊິ ຂົາເຈົ້າບໍ່ຄ່ອຍໄດ້ຊື້ ເພາະວ່າມັນອັນນີ້ ເອົາເລີຍ ເອົາໂລດ ເຕັມທີ່ ຈັດເລີຍ ຈັດເລີຍ ລຽງໄວ້ນີ້ແຫຼະ ຫັກເງິນເດືອນເອົາແລ້ວບາດນີ້ເນາະ ໂອ້ຍ ຄືກັນ ຄືກັນ ແຕ່ກ່ອນແຕ່ກີ້ກໍເຮັດງານກໍແບບນີ້ແຫຼະພີ່ນ້ອງເອີຍ ເຮັດງານພາດ ຂ້ອຍນີ້ອັນຢູ່ ເສຍຄືກັນ ຢູ່ຮ້ານເຫຼົ້າຮ້ານເບຍ ຂ້ອຍເອົາເບຍລີໂອ ແຕກບໍ່? ໂອ້ຍ ມັນຂຶ້ນອັນນ່າ ອັນນ່າເດ້ ຫຼັງເຕົານະ ຍູ້ໄປທາງໜ້າເລີຍ ມັນຂວ້ຳມາເລີຍບໍ່? ແມ່ນ ກະຈາດໄປທາງໜ້າ ໂອ້ຍ ຮຽບຮ້ອຍຕິ ຫ້າຫົກລັງຮຽບຮ້ອຍເລີຍ ເງິນເດືອນເບິດເລີຍ ເງິນເດືອນເບິດເລີຍ ບອກກັນວ່າເບິດກິນໃຄຢູ່ນີ້ ເບິດແຕກຖິ້ມຊື່ໆເນາະ ແຕກຖິ້ມ ເຫຼືອກໍເຫຼືອໜ້ອຍດຽວບາດນີ້ ໂອ້ ຄັນອັນນີ້ຄືຍັງວ່າ ຄັນວ່າມັນຫັກນີ້ ລາວຈ່າຍໃຫ້ ຕອນນັ້ນເຮົາຍັງເອົາເມືອໄວ້ເຮືອນໄວ້ຖ້າເນາະ ແມ່ນ ຍັງພໍໄດ້ໃຊ້ ເຮົາກໍ ເອົາເມືອໄວ້ອັນນັ້ນຊຸມເຈົ້າກໍໄດ້ ໄວ້ແອ້ມເຮືອນແອ້ມຫຍັງກໍໄດ້ ມັນຍັງບໍ່ໄດ້ແຕກ ບໍ່ໄດ້ ແຄ່ມັນຫັກຊື່ໆນະ ມັນບໍ່ໄດ້ຫັກມຸ່ນເນາະ ແມ່ນ ເອົາໄວ້ໄປແອ້ມເຮືອນຄອບເຮືອນຄົວແບບນີ້ນະ ໂອ້ ງາມພີ່ນ້ອງ ໃຈດີ ບໍ່ຫັກເງິນລູກນ້ອງ ຈັ່ງວ່າລະ ຟັງເບິ່ງເນາະ ຟັງເບິ່ງ ເພາະມັນກໍບໍ່ໄດ້ຫັກມຸ່ນເດ້ເນາະ ແມ່ນ ເທື່ອເຂົາເຈົ້າເອົາໄປ ແຕ່ວ່າຍັງຂາຍໄດ້ຢູ່ ກໍບໍ່ເຖິງກັບວ່າອັນນີ້ ມີດຕັດມີບໍ່? ເອົາພ້າກໍໄດ້ ຫຼືວ່າມີດກໍໄດ້ ຖ້າເອົາມີດນັ້ນແຫຼະມາຕັດເອົາ ໂອເຄເນາະ ເອົາ ດຽວເບິ່ງນຳກັນຈົນແລ້ວພຸ້ນແຫຼະພີ່ນ້ອງ ຍັງເຫຼືອອີກແຖວໜຶ່ງບໍ່? ຈິງໆນະ ໂອ້ ມັນແໜ້ນຢູ່ເດ້ ບໍ່ ຕັ້ງມັນ ມັນເວລາມັນລົ້ມນະ ມັນຄືວ່ານະ ຄວາມໜັກເນາະ ຄວາມໜັກແໜ້ນນະມັນຢູ່ ໂອ້ ສາຍນີ້ເກັບໄວ້ເດີນີ້ນ້ອງປັອບນີ້ ໂດຍ ເອົາໄວ້ເຮັດສານກະບຸງກະຕ່າເນາະ ໂດຍ ສານຂອງສານກະຕ່າ ຄັກເດ້ນີ້ ແມ່ນ ອັນຄົນທີ່ວ່າໄອ້ມັກ ອັນນັ້ນເດ້ ໂອ້ ດີນີ້ພີ່ນ້ອງເອີຍ DIY ນະ ສານກະຕ່ານະ ເຮົາເຮັດບໍ່ເປັນ ເຮົາເອົາໄປມັດເອົາ ໄປມັດ ມັດ ມັດຫົວ ອ່ະ ດຽວເບິ່ງນຳກັນເປັນບາງຊັອດບາງຂັ້ນຕອນພີ່ນ້ອງເອີຍ ເພາະວ່າຂ້າງນີ້ເຂົາເຈົ້າເປີດເພງ ເຮົາຢ້ານເດ້ພີ່ນ້ອງ ມັນອັນນີ້ເນາະ ໃຫ້ຄືຕຳໂລດກິນນີ້ຮຽບຮ້ອຍອີກແລ້ວບໍ່? ຄ່ອຍໆເອົາລົງແບບນີ້ໃຫ້ມັນມາ ມັນລົງບາດດຽວ ເອົາ ຄ່ອຍໆເອົາເນາະ ຄ່ອຍອັນນີ້ລົງເອົາ ຄັນວ່າເປັນປະເພດຄົນກໍແບບວ່າງາມແບບບອບບາງນະ ງາມແບບບໍ່ແຂງແກ່ງນະ ແບບວ່າ ງາມແບບບໍ່ ງາມທາແຕ່ເລັບນະ ຢູ່ເຮືອນຢູ່ຊານນະ ຄັນຊິເວົ້າ ຍົກຕົວຢ່າງນະ ບໍ່ໄດ້ທົນໄດ້ເດ້ນີ້ນະ ທົນແຕ່ທົນແດດທົນຝົນຊື່ ແຕ່ວ່າທົນຄວາມແຂງແກ່ງບໍ່ໄດ້ ຄົນໂນນະນີ້ ສູ້ໝໍນີ້ບໍ່ໄດ້ດອກ ໂອ້ ຄົນລະໂລນກັນໂລດແຫຼະອັນນັ້ນນະ ຂ້າງໆກັບຕົວນັ້ນ ໄດ້ອັນນີ້ ຄັກຄືກັນເດ້ພີ່ນ້ອງເນາະ ດຽວຫັ້ນແຫຼະ ໃຫ້ຊ່າງຈັບໃສ່ເລີຍບາດນີ້ພີ່ນ້ອງ ໜ້າຈະມື້ອື່ນໄດ້ຂຶ້ນຫຼັງຄາ ຂຶ້ນຫຼັງຄາ ອັນຂ້າງໜ້າພີ້ກໍຈັດຕັດໃສ່ຂອບຂ້າງໄດ້ໂລດເນາະ ເຮືອນນ້ອງລ້ຽງຫັ້ນແຫຼະ ແມ່ນແຫຼະ ໃສ່ ມັນຈະງາມ ໃຫ້ຊ່າງເພິ່ນໄລ່ນັ້ນເລີຍ ຢູ່ຂ້າງໜ້າ ແຖວນີ້ແມ່ນເບິດເລີຍ ໃສ່ເບິດເລີຍ ຂອບຂ້າງຂອບໜ້າເນາະ ເພິ່ນຮ້ອງ ຂອບໜ້າຂອບຫຼັງ ໂອ້ ເນາະ ຫຍວບ ເນາະ ເໜືອມເໜືອມໂພດແຫຼະອັນນີ້ເນາະ ເອົາ ດຽວໃຫ້ເພິ່ນເອົາລົງສັກກ່ອນພີ່ນ້ອງເອີຍ 30 30 ເອົາ ທີ່ໄດ້ເຮົາຮຽບຮ້ອຍແລ້ວບັດນີ້ເນາະ 30 ຕັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ 150 ເຈັດ ແຜ່ນ 8 9 10 11 12 13 14 15 ຖືວ່າ 17 18 19 20 21 22 23 ມີແຕ່ເອົາ QR ມາໃຫ້ລາວ ລາວຊິໂອນໃຫ້ເພິ່ນ 28 29 30 ຖືກແລ້ວ ຈັກລ້ານເດ້ບັດນີ້ເນາະ ໂດຍ ມີເງິນຈ່າຍຢູ່ບໍ່ນີ້ 150 ເນາະ ໂດຍ ໂອເຄ ດຽວອັນຂ້ອຍອັນນ່າໃຫ້ກ່ອນແປັບໜຶ່ງເດີ ໂດຍ ໂທຫາຫົວໜ້າເພິ່ນກ່ອນ ໂດຍ ນຳອັນນີ້ລາວບໍ່ໄດ້ມີບໍ່ຊະ ທີມງານລາວ ສັນຍານບໍ່ມີ ອ້າຍເພິ່ນບອກ ລູກນ້ອງລາວບໍ່ມີບໍ່? ຮຽບຮ້ອຍເນາະ ແກະເບິ່ງຢູ່ຫາ ຈັກແຜ່ນຈັກໃດຫາ ສີເບິ່ງຢູ່ ໃໝ່ຢູ່ບໍ່ ຄືຢູ່ບໍ່ ເຮົາກໍຊິກັບລົງເຊໂປນແທ້ນີ້ເນາະ. ສີງາມເນາະ. ໂດຍ ສົບລະຫ້າອັນ. ໂອເຄ ເອົາບິນມາພີ້ອ້າຍ. ເດີ ເອົາ ອັນນີ້ບິນ ນີ້ເຮົາຊິລົບອອກບິນຕົວນີ້ນີ້. ໃຫ້ບ່າວຊຽງເພິ່ນລົບອອກກໍໄດ້ເນາະ. ລົບອອກ ສອງ ໄອ້ສອງຕັບນະ ລົບອອກບ່າວຊຽງ. ແຕ່ຊິເຫຼືອຢູ່. ໂອເຄ ໂອເຄ ອ້າຍ ອັນດຽວໃຫ້ກຳມະກອນເຈົ້າເອົາ QR. ເອົາ QR ມາເລີຍອ້າຍ. ເອົາ QR ມາແດ່. ໂດຍ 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 ອ້າຍມາພີ້. QR ມາກ່ອນເດີ. ໂອນກ່ອນແນ່ນອນ. ມີຢູ່ບໍ່ ສັນຍານໄດ້ຢູ່ບໍ່ເນາະ? ພໍ ແທ້ອີ່ຫຼີ ອາຈັບ ຍົກຂຶ້ນ. ພີ່ນ້ອງເອີຍ ນ້ອງ ອັນ ຫັກອອກ ຫັກອອກປະມານ 10 ແຜ່ນ. ແມ່ນ. ເນາະ ເພາະວ່າມັນຫັກໄປເດ້ ມັນຕົກ. ເອົາ ກະເທົ່າກັບໄດ້ 150 ແຜ່ນ. ໂດຍ ຕອນທີແລກເຮົາແຈ້ງນີ້ວ່າຊິເອົາ 160 ແຕ່ວ່າມັນຫັກ 10 ແຜ່ນ ພີ່ນ້ອງ ກໍໄດ້ລົບອອກໄປ ແລະໃຫ້ທາງຊ່າງເພິ່ນເຮັດວຽກໄປກ່ອນ 150. ບໍ່ຍາກດອກ ຢູ່ໃກ້ໆນີ້ກໍມີ ຄັນວ່າບໍ່ພໍ. ເອົາແຖວໃກ້ນີ້ກ່ອນກໍໄດ້ເນາະ. ໂດຍ. ເປັນ 15 ລ້ານເນາະ. 15 ລ້ານ. ແມ່ນແນ່ເນາະ. ເຮົາບໍ່ຮູ້. ເອົ້າ ແຜ່ນລະແສນ ບໍ່ແມ່ນບໍ່ອາຈານ? ແຜ່ນເທົ່າໃດຊະ? ເບິ່ງນັ້ນນະ ເບິ່ງໃນລາຍງານນະ. ເບິ່ງໃນລາຍງານ. ເພາະວ່ານີ້ກໍ 16 ລ້ານເດ້ ເຮົາລົບອອກ ດີແລ້ວນີ້. ກໍແມ່ນແລ້ວ. ເຫຼືອ 15 ລ້ານ. ແມ່ນແຫຼະ. 6 5 7 ບໍ່ຄ່ອຍຈະ 15 ລ້ານກີບ ພີ່ນ້ອງເອີຍ ປະມານເກືອບ 22,000 ບາດນີ້ເນາະ ລົດລົງມາ ມັນເປັນເງິນບາດເຮົາກະ 15 ລ້ານ. ໂອ້ໂທ້ ບໍ່ໄດ້ເດ້ QR ນີ້ນີ້. QR ນີ້ບໍ່ໄດ້ບໍ່? ສະແກນແນວໃດກໍບໍ່ໄດ້ບໍ່? ມັນມີອັນນັ້ນຢູ່ບໍ່? ມີພັດທະນາຢູ່ບໍ່? ພັດທະນາມີບໍ່ QR ພັດທະນານະ? ອັນນີ້ທະນາຄານຫຍັງຕົວນີ້? ຈັກແມ່ນບໍ່ສັງ. ຫວຽດເດ້. ເບິ່ງ ຫວຽດກັບລາວກໍໄດ້. ມັນໂອນບໍ່ໄດ້ ມັນຕີເລັ່ງອອກ. JBD. ແຖມມາລອງເບິ່ງໃໝ່ອີກມາ. ເອົາອີກ ລອງອີກ. ຄືຊິໄດ້ຢູ່. ຈັ່ງວ່າລອງເບິ່ງອີກກ່ອນ. ບໍ່ໄດ້. ດຽວໂທເອົານຳລາວໃໝ່ກ່ອນ. ໃຫ້ລາວສົ່ງ ສົ່ງ QR ທະນາຄານຕົວໃໝ່ມາ. ພັດທະນາເດີ. ພັດທະນາມີບໍ່? ລາວຊິມີບໍ່? ຢ້ານມີແຕ່ຕົວດຽວຈ້ະ. ຊັ້ນກະເອົາເບິ່ງ. ຫົວໜ້າເປັນຄົນຫວຽດບໍ່? ແມ່ນບໍ່? ບໍ່ໄດ້. ການຄ້າໄດ້ບໍ່? ຈັ່ງວ່າຊະ ຂໍເບິ່ງການຄ້າກ່ອນ. ຈະມີບໍ່ການຄ້າ? ມາເອົາການຄ້າກໍໄດ້ ເອົາຍົກຂຶ້ນມາລະ. ການຄ້າບໍ່ໄດ້ນີ້ກໍແລ້ວລະ. ໂອເຄ ໂອເຄ ອ້າຍກຳລັງໂອນເງິນໃຫ້ຢູ່ເດີ. ໄດ້ລະ ໄປລະ. ໄດ້ ໄດ້ເບິ່ງ. ຖ່າຍ ສົ່ງ 15 ລ້ານ. ໂອ້ ບໍ່ເຫັນວ່າສຽງ. ເອົາ ຖືແດ່ນ້ອງປັອບ. ປັອບ ນີ້ ບໍ່ ເອົາແງນໆລົງແບບນີ້ ເອົານອນລົງ. ຊັ້ນລະ ມັນຈະເຫຼື້ອມ. ໂອ້ ເຫຼື້ອມແຮງນີ້ ເຫັນຮອດຕົວເອງ. ເພາະວ່າຈໍມັນກໍປ່ຽນໃໝ່ແລ້ວ ມານີ້ ຫາແນວບັງ. ເຫັນບໍ່? ມາສົ່ງໃຫ້ທາງອັນເຈົ້າຂອງຮ້ານພີ່ນ້ອງ. ເຫັນບໍ່? ໄດ້ແລ້ວເນາະ. ໄດ້ແລ້ວ ໄດ້ແລ້ວ. ໂອ້ ເອົາ ຕາມນັ້ນແຫຼະພີ່ນ້ອງເອີຍ. ໂອນເງິນໃຫ້ແລ້ວເດີອ້າຍ. ນີ້ 15 ລ້ານກີບເນາະ. ໂອ້ ຮຽບຮ້ອຍເດີ ອ້າຍເດີ. ຂອບໃຈເດີ. ຄ່າໄມ້ພາສາລາ ໂອເຄ ນັ່ງລົງນີ້ກ່ອນເຮົາບາດນີ້ 15 ລ້ານກີບ ໂທ້ ວ່າກັນບາດນີ້ໃຫ້ຊ່າງເພິ່ນດຳເນີນການເລີຍ ຂໍອະນຸຍາດຕັ້ງໜ້າກ້ອງກ່ອນ ເນາະ ຕາມນັ້ນລະ ມີແຕ່ວ່າປະເພດຕອກກໍໜ້າຈະໃຊ້ຕະປູຫັ້ນແຫຼະພີ່ນ້ອງ ໂດຍ ຂອບໃຈຫຼາຍໆ ອ້າຍ ໂດຍ ຖ້າມີຫຍັງດຽວຈັ່ງໃຫ້ເພິ່ນໂທຫາອີກ ໂດຍ ຂອບໃຈຫຼາຍໆ ເຈົ້າ. ເອົາ ກະຮຽບຮ້ອຍແລ້ວພີ່ນ້ອງ ມີແຕ່ວ່າລໍລຸ້ນລໍຊົມເບິ່ງຄວາມສວຍຄວາມງາມ ມອບໜ້າທີ່ນີ້ໃຫ້ທາງຊ່າງບາດນີ້ເນາະ ຖ້າວ່າໄມ້ໂຊລາເຮົາກໍມາຮຽບຮ້ອຍແລ້ວ ແລະ ສີງາມພີ່ນ້ອງ ສີແດງເລືອດໝູເນາະ ບໍ່ແມ່ນແດງຈ້າ ແດງເລືອດໝູ ແດງຄ້ຳໜ້ອຍໜຶ່ງ ເນາະ ງາມໆ 14 ເອີຍ 15 ລ້ານເນາະ ໂດຍ ກໍຖືວ່າຕາມນັ້ນແຫຼະບາດນີ້ພີ່ນ້ອງເອີຍ ລໍແຕ່ທາງອັນນ່າ ວົງກົບປະຕູໜ້າຕ່າງ ແລ້ວກະກັບຫຼັງຄາເນາະ ເຫຼືອຢູ່ສອງສາມຊິ້ນສ່ວນຫັ້ນແຫຼະພີ່ນ້ອງເນາະ ໂດຍ ຕາມເບິ່ງນຳກັນ ແລະ ນ້ອງປັອບ ຝາກຂອບມົກຂອບໃຈອັນນ່າທາງອ້າຍລອງເດີ ເພິ່ນຊົດຊ່ອຍນີ້ແຫຼະເນາະ ໂດຍ ກໍຂໍຂອບບຸນຂອບຄຸນທາງອ້າຍລອງເດີ ທີ່ຊົດຊ່ອຍນ້ອງ ແລ້ວກໍຂໍໃຫ້ອ້າຍໄປໃສມາໃສເດີນທາງປອດໄພ ຂໍອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ອາຍຸຂວັນຍືນ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປເດີ ຂໍໃຫ້ພະເຈົ້າອວຍພອນ. ໂອເຄ ໄປຫັ້ນລະເນາະ ມີແຕ່ວ່າລະ ບ່າວຊຽງກໍຊິອອກເມືອຫາກິນເຂົ້າກ່ອນພີ່ນ້ອງ ແລ້ວກໍຈັ່ງໄປວຽກງານຕໍ່ນຳກັນອີກ ຕິດຕາມເບິ່ງນຳກັນອີກຕໍ່ໄປເນາະ ມື້ນີ້ກໍເບິດມື້ອີກ ເບິດມື້ເວັນແລ້ວພີ່ນ້ອງເນາະ ເອົາ ມີແຕ່ວ່າຫັ້ນລະພີ່ນ້ອງເດີເນາະ ລ່ຳລາທາງປ້າລຸງ FC ເຮົາ ແລ້ວກໍທາງອ້າຍລອງເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ ຈັ່ງໃດກໍຂໍຂອບມຸກຂອບໃຈ ຂອບບຸນຂອບຄຸນເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ພະນາໄມໂລກໄພໄຂ້ເຈັບເດີເນາະ ສາທຸເນາະ ກໍຕິດຕາມເບິ່ງນຳກັນບັດນີ້ພີ່ນ້ອງເນາະ ວ່າຊິຈັ່ງໃດຕໍ່ເນາະພີ່ນ້ອງເນາະ ມອບໜ້າທີ່ນີ້ໃຫ້ທາງຊ່າງເນາະ ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງເນາະ ເດີ ທາງ FC ແລ້ວກໍ ໄປເນາະ ທາງອ້າຍນຳ ຂໍໃຫ້ອ້າຍເດີນທາງປອດໄພ ຂອບໃຈອວຍພອນເດີ ເນາະ ໄປພີ່ນ້ອງເນາະ.